ຫຼັງຈາກກິນເຂົ້າແລ້ວທຸກຄົນ ລະຊິພາພີ່ນ້ອງມາຢາມໂຕ່ງເນາະ. ກິນເຂົ້າຄຳໃດກໍຄິດເປັນຫ່ວງນຳໂຕ່ງຢູ່ ຢ້ານຂອນໄມ້ເຂົ້າໂຕ່ງ ລະຢ້ານໂຕ່ງຂາດເນາະ. ໂຕ່ງມື້ນີ້ກໍມີສອງບ່ອນໄດ໋ພີ່ນ້ອງ. ທຳອິດແມ່ນຈິບພໍ່ລັດເອງເນາະ ແຕ່ວ່າໂຕທີສອງແມ່ນໂຕ່ງລຸງທຸກຄົນ. ໂຕ່ງຈິບນະທຸກຄົນ ຊິເໝາະສົມກັບນ້ຳຫຼາຍເນາະ ແຕ່ຖ້ານ້ຳໜ້ອຍປາມັນຢາກແລ່ນຄືນພີ່ນ້ອງ. ແຕ່ວ່າທັງນີ້ທັງນັ້ນຕ້ອງມາເບິ່ງນຳກັນວ່າປາມັນຊິແລ່ນຄືນຫຼືບໍ່. ອັນນີ້ຂຶ້ນຢູ່ກັບຄວາມໝານຂອງສາວໆເນາະ. ແຕ່ກໍຄືຊິໄດ້ຢູ່ດອກ ແນມເຫັນປາຊິວເຕັ້ນດອງແດງດອງແດງຢູ່ພີ່ນ້ອງເອີຍ. ສາວລັດກໍຍິ້ມເປີຍໆ ແລະເພິ່ນດີໃຈຄືຫຍັງ ຄັນຫາຢູ່ຫາກິນໝານກໍແບບນີ້ແຫຼະພີ່ນ້ອງ. ນ້ຳກໍພໍດີກະເທີນທຸກຄົນ ຄັນຊິໂຕ່ງແຍງກໍຢ້ານນ້ຳພາໄປເນາະ ຄັນຊິໂຕ່ງຈິບກໍຢ້ານປາແລ່ນຄືນ ແຕ່ວ່າໂຕ່ງຈິບດີກວ່າພີ່ນ້ອງ. ປົກກະຕິລະນ້ຳຊິຫຼາຍກວ່ານີ້ເນາະ. ກໍຖືກປາຫຼາຍຢູ່ໃດ໋ທຸກຄົນ ຖືວ່າຄຸ້ມຄ່າຢູ່ເນາະ ສະແດງວ່າປາເລີ່ມລົງແລ້ວພີ່ນ້ອງ. ພໍສາວລັດໄປໃສ່ເບັດຈັ່ງໄດ້ປາໜ້ອຍດຽວເນາະ. ສ່ວນກົ້ນຈິບນີ້ກໍສຳຄັນໄດ໋ທຸກຄົນ ຄັນມັດບໍ່ແໜ້ນປາມັນຊິລັກອອກໄດ້ໄດ໋. ໃສ່ລະພີ່ນ້ອງ ປາຄືວ່າເຫັນບັກຫຼາຍໜຶ່ງ ຄືມີແຕ່ປາຕອງແທ້ທາງເທິງນີ້. ປາດ ຜູ້ໃດຢາກເອົາໄປລາບມາເອົາເດີ. ເວົ້າຫຍອກຊື່ໆເດີທຸກຄົນ ປາຕອງຫຼາຍແຮງເນາະ ມີແຕ່ປາຕອງ. ນ້ຳໜ້ອຍຖືກປາຕອງທຸກຄົນ ແຕ່ວ່າຖ້ານ້ຳຫຼາຍຊິຖືກປາສະຫຼາມພຸ້ນແຫຼ້ວ ເພາະວ່າມັນຊິລອຍມາທາງໂຄກເນາະ. ປາສະຫຼາມກໍຄືຂອນໄມ້ແຫຼະພີ່ນ້ອງ. ນ້ຳຫຼາຍຂອນໄມ້ມັນຢາກເຂົ້າຈິບເນາະທຸກຄົນ. ລັດຫັກພົດໄມ້ປິດຕາປາໄວ້ ແລ້ວກໍຊິຍ່າງຂວາມຫ້ວຍໄປຢາມໂຕ່ງລຸງເບື້ອງພຸ້ນເນາະທຸກຄົນ. ດຽວມາເບິ່ງນຳກັນວ່າຊິໄດ້ຫຼາຍຫຼືບໍ່ເນາະ. ໂຕ່ງລຸງນະພີ່ນ້ອງ ຄືລັດວ່າແຫຼະ ປາມັນຖືກຫຼາຍ ອີ່ແມ່ກໍເລີຍຂໍມາເຮັດປາແດກນຳເນາະ. ແຕ່ວ່າກ່ອນຊິຢາມໂຕ່ງ ລັດຂໍຣີວິວໂຕ່ງກ່ອນພີ່ນ້ອງ ວ່າແມ່ນລາງລົດໄຟເນາະ ຍາວໆ ເພື່ອຊິຢາມແລ້ວຈົນປວດແຂນພີ່ນ້ອງ. ແຕ່ກໍຄຸ້ມຄ່າຢູ່ເນາະ ຖືກປາຊິວກັບປາຂາວມົນຫຼາຍລະ. ສະອອນບໍ່ພີ່ນ້ອງ ປາຊິວກັບປາຂາວລົງໂຕ່ງກຳລັງພໍດີງາມເລີຍເນາະ. ຄອມເມັນມາເດີທຸກຄົນ ເຮັດເມນູຫຍັງກິນນອກຈາກໝົກກັບອຸເນາະ. ສ່ວນສາວໆມື້ນີ້ກໍບໍ່ໄດ້ເມືອງ່າຍດອກພີ່ນ້ອງ ເຝົ້າໂຕ່ງເນາະ. ຢາມໄປແລ້ວກໍຊິຢາມອີກບາດທີສອງເນາະ ເພາະປາມັນລົງໄວແຮງ. ສ່ວນຫຼາຍປານ້ອຍຊິລົງກາງເວັນທຸກຄົນ ຖ້າປາໃຫຍ່ຈະຊິລົງກາງຄືນເນາະ. ໂຕ່ງກໍຍາວຄັກອີ່ຫຼີພີ່ນ້ອງ ຢາກຢາມຍາກແດ່ຈັກໜ້ອຍ ຄັນບໍ່ດຶງໄລ່ໆໆກັນແບບນີ້ ປາມັນກໍຊິແລ່ນຄືນເນາະ ໂດຍສະເພາະປາໃຫຍ່. ທຸກຄົນ ລັດສະອອນປາຂາວເດ້ ພໍດີປີ້ງກິນກັບຕຳໝາກຖົ່ວເນາະ. ເສຍດາຍຕອນທ່ຽງບໍ່ໄດ້ປາຂາວ ໄດ້ແຕ່ປາຊິວ. ສົງໄສເປັນນຳນ້ອງໆໄລ່ປາລົງມາກໍບໍ່ຈັກເນາະ ປາຂາວຈັ່ງລົງໂຕ່ງຫຼາຍກວ່າປາຊິວເນາະ. ຕອນນີ້ມາຮອດຖຽງນາແລ້ວທຸກຄົນ ແລ້ວກໍຊິເລືອກປາຄໍ່ໃສ່ຄຸໄວ້ກ່ອນເນາະ ແລ້ວກໍຊິໄປເລືອກປາຊິວກັບປາຂາວເອົາໄວ້ໃຫ້ອີ່ແມ່ເຮັດປາແດກ. ແຕ່ວ່າປາມື້ນີ້ກໍບໍ່ມີຂີ້ເຫຍື້ອປານໃດ ຄັນຊັ້ນເລືອກເປັນ 2-3 ຊົ່ວໂມງພຸ້ນໃດ໋ພີ່ນ້ອງ. ເລືອກປານີ້ກໍບໍ່ແມ່ນງ່າຍໆເນາະ ເພາະວ່າເພື່ອເຮົາຊິຄັດຂີ້ເຫຍື້ອອອກຈາກກັນກັບປາເດ້ພີ່ນ້ອງ. ສະໄໝລັດເປັນເດັກນ້ອຍທຸກຄົນ ປາກໍຊິຫຼາຍກວ່ານີ້ເນາະ ໄດ້ປາມາຫຼາຍໆ ອີ່ແມ່ໃຫ້ເລືອກປາຊ່ອຍ ລັດກໍມີແຕ່ລີ້ໄປລັກຫຼິ້ນນ້ຳກັບນ້ອງນະທຸກຄົນ. ຫຼິ້ນອີ່ຫຼີອີ່ຫຼໍໄດ໋ພີ່ນ້ອງ ຫຼິ້ນແຕ່ເຊົ້າຈົນນ້ຳມັນບົກລົງເນາະ ຈົນວ່າແຫຼໜາວສັ່ນເບີດມາ ແລະອີ່ແມ່ກໍຮ້າຍ ລະຢ້ານຕົກນ້ຳຕົກໃນເນາະ. ເພາະວ່າສະໄໝລັດເປັນເດັກນ້ອຍນະທຸກຄົນ ຝົນຕົກມານ້ຳຈົນລົ້ນຫ້ວຍລົ້ນຝັ່ງ ແຕ່ວ່າຊຸມື້ນີ້ບໍ່ຄ່ອຍເຫັນນ້ຳລົ້ນຫ້ວຍປານໃດເນາະ. ນີ້ຄືປາທີ່ສາວໆເລືອກແລ້ວທຸກຄົນ ພໍດີປີ້ງເລີຍພີ່ນ້ອງ ປາຂາວປຸກເນາະ. ຕອນນີ້ນ້ອງໆກໍກຳລັງເຮັດເມນູເຂົ້າຈີ່ລົມຄວັນຢູ່ທຸກຄົນ. ເອີ ບໍ່ແມ່ນເນາະ ເຂົ້າຈີ່ທາໄຂ່ພີ່ນ້ອງ ເພາະວ່າຄວັນມັນແຮງຫຼາຍ ລັດກໍເລີຍວ່າເຂົ້າຈີ່ລົມຄວັນເນາະ. ດຽວພີ່ນ້ອງຊິຖາມວ່າ ສາວລັດຄືບໍ່ເອົາປາມາປີ້ງ? ລັດກິນຕອນທ່ຽງລະທຸກຄົນ ກິນດຸຫຼາຍກໍບໍ່ຢາກ ກໍເລີຍຢາກປ່ຽນເມນູເຮັດເຂົ້າຈີ່ທາໄຂ່ກິນແຊບໆ ຊ່ວງຝົນຕົກລິນ. ອີກຢ່າງໜຶ່ງກໍຄືຕາກຝົນຫຼາຍປຽກໜາວ ກໍເລີຍອາໄສກອງໄຟເນາະພີ່ນ້ອງຊ່ວງນີ້. ເຂົ້າຈີ່ທາໄຂ່ເປັນເມນູໜຶ່ງທີ່ວ່າລັດມັກກິນແຮງທຸກຄົນ ແຕ່ວ່າຕ້ອງໄດ້ພິກດຸໆເນາະ ບໍ່ຊັ້ນໄຟຊິໄໝ້ເຂົ້າ. ຢູ່ບ້ານລັດບາງຄົນເພິ່ນກໍຖືເນາະວ່າຊ່ວງນີ້ບໍ່ໃຫ້ຈີ່ເຂົ້າເນາະ ເພາະວ່າເຂົ້າໃນນາມັນຊິແດງນະ. ອັນນີ້ລັດກໍບໍ່ຮູ້ວ່າກ່ຽວກັນຫຼືບໍ່. ພີ່ນ້ອງ ຫິວເຂົ້າແຮງລະ. ກິນນຳເຂົາແລ້ວຍັງມາເວົ້າໃຫ້ເຂົາໃສ່ເທື່ອດຽວນະ. ແຕ່ຄົນບ້ານໃນເຂົາທາງໃນເຂົາໄຂ່ບໍ່ຫຼາຍ. ກອບນອກນຸ້ມໃນ.